າຍດີ, ຂ້າພະເຈົ້າເອງມີຊື່ວ່ານາງວຽງ. ມື້ນີ້ຈະມາແນະນຳເມນູອາຫານຊື່ວ່າ ໜຶ້ງໄກ່ ມີສ່ວນປະສົມອີ່ຫຍັງແດ່ນັ້ນ ເຮົາໄປເບິ່ງກັນເລີຍ. ສ່ວນປະສົມທຳອິດຂອງເຮົາກໍຈະເປັນນີ້ເລີຍ ນ້ຳຕານ, ແປ້ງນົວ, ນ້ຳປາ, ນ້ຳຊີອິ້ວ, ພິກໄທ. ພິກໄທນີ້ຕ້ອງດົມເບິ່ງກ່ອນ ເພາະວ່າໄປຊື້ຕະຫຼາດມາຄືຂອງບູດ ອັນນີ້ດົມມາແລ້ວ. ແລ້ວກະຫອມປ້ອມ ຫອມບົ່ວຊອຍ, ກະທຽມກັບຫອມບົ່ວທີ່ແກະມາແລ້ວ. ອັນສຸດທ້າຍນີ້ຈະເປັນຫົວສີໄຄ, ໝາກເຜັດ ແລ້ວກະຂີງ ນີ້ເລີຍ. ອັນທີ່ຂາດບໍ່ໄດ້ນັ້ນກະຄື ນີ້ເລີຍ ເປັນໂຕໄກ່ ໂຕນີ້ໂລ 2 ຂີດ ລາຄາປະມານ 35,000 ກີບ ແນ່ ແລ້ວຈະມີນີ້ ມີຄົກ ຄົກທີ່ຈະເອົາໄວ້ຕຳສ່ວນປະສົມຕ່າງໆຢູ່ໜ້າໂຕະນີ້. ແລ້ວເຮົາກໍຈະມາເລີ່ມຕຳເຄື່ອງກັນເລີຍ. ໃສ່ສ່ວນປະສົມລົງໄປ ໃສ່ລົງໄປເລີຍ. ສ່ວນຊີອິ້ວກັບນ້ຳປາເອົາໄວ້ໃສ່ນຳຫຼັງ ຕຳເລີຍ. ເມື່ອຕຳສ່ວນປະສົມເຮົາແຫຼກແລ້ວ ກໍຈະມາໃສ່ນີ້ເລີຍ ນ້ຳປາ ໃສ່ຊີອິ້ວ ຕຳເຂົ້າກັນອີກບາດໜຶ່ງ. ພໍຕຳເຂົ້າກັນແລ້ວ ຈະ ຕໍ່ໄປເຮົາຈະມາເອົາໄກ່ມາທາເຄື່ອງປະສົມນີ້ ນີ້ເລີຍ ເອົາໄກ່ລົງໄປໃນນີ້. ຫຼັງຈາກທີ່ເຮົາທາໄກ່ເປັນທີ່ຮຽບຮ້ອຍແລ້ວ ເຮົາກໍຈະນຳໄປໜຶ້ງ 30 ນາທີ, ໜຶ້ງໃສ່ໝໍ້ແດງ. ແຕ່ວ່າຖ້າໃຜທີ່ບໍ່ມີໝໍ້ແດງ ນີ້ເລີຍ ໜຶ້ງໃສ່ຫວດກໍໄດ້, ໜຶ້ງໃສ່ຫວດກໍຈະເປັນກິ່ນຫອມແບບທຳມະຊາດໄປອີກຢ່າງໜຶ່ງ. ຫຼັງຈາກທີ່ເຮົາຖ້າໄກ່ມາເວລາ 30 ນາທີແລ້ວ, ເຮົາຈະມາກິນໃຫ້ເບິ່ງວ່າກິນໄດ້ບໍ່, ແຕ່ຂ້ອຍວ່າຕ້ອງແຊບແທ້ເລີຍ. ດຽວເຮົາໄປກິນກັນ. ຈະມີຜັກກັບເຄື່ອງຄຽງ ແລ້ວກະນີ້ເລີຍ ເຂົ້າໜຽວ. ປ້າ ທ່ານຜູ້ຊົມ ແບບມັນໂຄດຫອມເລີຍນະ. ແຈ່ວບໍ່? ບໍ່ໄດ້ຕຳ. ກິນແຕ່ອັນນີ້ກໍແຊບແລ້ວ. ລອງຕາກອກໜ່ອຍເດີ. ຖ້າໃຜເຮັດສູດນີ້ກິນນະ ປ້າ ຈຸນ້ຳນີ້ແນ່ ເພາະວ່ານ້ຳນີ້ເປັນນ້ຳໄກ່ ບໍ່ໄດ້ໃສ່ນ້ຳເນາະ. ແຊບ. ມືກ້ອງນີ້ນ້ຳລາຍເຫີຍນຳເດີ. ຂາມັນແບບຈີກອອກມາແບບ ກິ່ນຫອມຂະໜາດ ແຕ່ເສຍທີ່ມັນຮ້ອນໜ້ອຍໜຶ່ງ. ໃຜທີ່ມັກແຕ່ງກິນເອງນະ ບໍ່ຄວນພາດເລີຍເມນູໜຶ້ງໄກ່ນີ້ນະ. ປ້າ ລົດຊາດຈັ່ງຊີ້ເລີຍ ເວົ້າແທ້. ມັນຈະຫອມແບບຫອມພິກໄທ ພິກໄທແບບ ພິກໄທ ແລ້ວກະເຄື່ອງສະໝຸນໄພຢູ່ໃນນີ້ແຫຼະ. ດຽວຈະມາກິນຂ້າງໃນເບິ່ງ ຂ້າງໃນມັນຈະເປັນ ໂອ້ ກິນຕັບກ່ອນ ກິນຕັບກ່ອນນະ. ນີ້ ຈົກກິນຕັບນະ ເປັນ ຈະເປັນພວກຫົວໃຈ ພວກຕັບ. ບໍ່ມີແຊບກວ່ານີ້ແລ້ວ ບໍ່ແຊບ. ກິນນ້ຳມັນນະ ນະ ຊີ້ນ. ເອົາ ປິດຄລິບ ປິດຄລິບ ຊິເບິດກ່ອນຕາກ້ອງລະ. ເອົາລະທ່ານຜູ້ຊົມ ມາຮອດນີ້ເຮົາກໍຈະໄດ້ໂຈະລາຍການໄວ້ສ່ຳນີ້ກ່ອນ. ຖ້າເບິ່ງຄລິບໜ້າວ່າເຮົາຈະເອົາເມນູຫຍັງມາ ຈະມີອາຫານແຊບໆຈັ່ງໃດມາໃຫ້ທ່ານຜູ້ຊົມເບິ່ງ. ຖ້າຕິດຕາມຄລິບໜ້າກັນເລີຍ. ສຳລັບນີ້ຕ້ອງກ່າວຄຳວ່າສະບາຍດີ ບາຍບາຍ. ຕາກ້ອງຢາກກິນເຂົ້າແລ້ວ ກິນກ່ອນ. ສະບາຍດີ ສະບາຍດີ ຍິນດີຕ້ອນຮັບ ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ. ສະບາຍດີ ມື້ນີ້ພົບຂ້ອຍຊື່ນາງວຽງ. ມື້ນີ້ເຮົາຈະມາ ຢ່າຟ້າວ ຢ່າຟ້າວ. ວ່າ ໂອ ວ່າໂອເຄ ພາແມ່. ໂອເຄ.